ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນສຸກທີ 26 ທັນວາ 2025. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ຜູ້ນຳສອງປະເທດລາວ-ໄທ ໄດ້ເຂົ້າຮ່ວມພິທີເປີດການນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ຢ່າງເປັນທາງການ, ເປັນໂຄງການຮ່ວມມືລະຫວ່າງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລັດຖະບານແຫ່ງລາຊະອານາຈັກໄທ ເພື່ອຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງລັດຖະບານສອງປະເທດ ກໍຄືປະຊາຊົນສອງຊາດລາວ-ໄທ. ພິທີເປີດການນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ ບຶງການ ຈັດຂຶ້ນໃນວັນທີ 25 ທັນວາ 2025 ຢ່າງເປັນທາງການ, ໂດຍການເປັນປະທານຮ່ວມລະຫວ່າງ ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ພ້ອມດ້ວຍພະລາຊິນີ. ໂດຍມີນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມພັນລະຍາ ແລະ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ພ້ອມພັນລະຍາ, ມີບັນດາລັດຖະມົນຕີ ແລະ ແຂກທີ່ຖືກເຊີນຈາກສອງພາກສ່ວນລາວ-ໄທເຂົ້າຮ່ວມ. ໃນພິທີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ອະນຸທິນ ຊານວີລະກຸນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ໄດ້ຜັດປ່ຽນກັນຂຶ້ນລາຍງານຜົນສຳເລັດການກໍ່ສ້າງຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ ບຶງການ. ການກໍ່ສ້າງຂົວມິດຕະພາບລາວ-ໄທແຫ່ງທີ 5 ເປັນການຕອບສະໜອງຄວາມຮຽກຮ້ອງຕ້ອງການຂອງລັດຖະບານຂອງສອງປະເທດ ແລະ ປະຊາຊົນສອງຊາດລາວ-ໄທ, ໂດຍສະເພາະແຂວງບໍລິຄຳໄຊຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ແຂວງບຶງການຂອງລາຊະອານາຈັກໄທ ທີ່ມີຄວາມປາດຖະໜາໃຫ້ມີຂົວເຊື່ອມຕໍ່ສອງຟາກຝັ່ງລາວ-ໄທ ເພື່ອອຳນວຍຄວາມສະດວກໃຫ້ແກ່ການໄປມາຫາສູ່ຂອງປະຊາຊົນ, ການເຊື່ອມໂຍງເຊື່ອມຈອດລະຫວ່າງສອງປະເທດເຂົ້າກັບພາກພື້ນຕາມແລວເສດຖະກິດຕາເວັນອອກຕາເວັນຕົກ, ກໍຄືເຮັດໃຫ້ການຄົມມະນາຄົມຂົນສົ່ງ, ການຄ້າ, ການທ່ອງທ່ຽວລະຫວ່າງສອງປະເທດມີຄວາມສະດວກສະບາຍ ແລະ ວ່ອງໄວຍິ່ງຂຶ້ນ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດລາວ-ໄທ. ການກໍ່ສ້າງຂົວມິດຕະພາບແຫ່ງນີ້ ເປັນການຕອບສະໜອງຕໍ່ຄວາມມຸ່ງມາດປາດຖະໜາ ແລະ ຄວາມຕ້ອງການຂອງລັດຖະບານ, ກໍຄືປະຊາຊົນສອງຊາດລາວ ແລະ ໄທຂອງພວກເຮົາ, ໂດຍສະເພາະແມ່ນແຂວງບໍລິຄຳໄຊ ແລະ ຈັງຫວັດບຶງການ, ເພື່ອໃຫ້ການເຊື່ອມໂຍງເຊື່ອມຈອດເຂົ້າຫາກັນຕາມແນວທາງເສດຖະກິດຕາເວັນອອກຕາເວັນຕົກ, ເຮັດໃຫ້ການຄົມມະນາຄົມຂົນສົ່ງ, ການຄ້າ ແລະ ການທ່ອງທ່ຽວມີຄວາມສະດວກວ່ອງໄວຂຶ້ນ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດລາວ ແລະ ໄທ. ຜົນສຳເລັດການກໍ່ສ້າງຂົວມິດຕະພາບແຫ່ງນີ້ ບໍ່ພຽງແຕ່ຊ່ວຍສົ່ງເສີມການພັດທະນາເສດຖະກິດສັງຄົມໃນລະດັບທ້ອງຖິ່ນ ແລະ ພາກພື້ນເທົ່ານັ້ນ, ແຕ່ຍັງເປັນສັນຍະລັກທີ່ພົ້ນເດັ່ນຂອງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມຖານບ້ານໃກ້ເຮືອນຄຽງ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ທີ່ມີມາແຕ່ດົນນານ ແລະ ການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງສອງປະເທດພວກເຮົາ. ຜົນສຳເລັດດັ່ງກ່າວຍັງມີຄວາມໝາຍສຳຄັນໃນໂອກາດການສະເຫຼີມສະຫຼອງຄົບຮອບ 75 ປີ ຂອງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດໃນເດືອນທັນວາ 2025 ນີ້. ເນື່ອງໃນໂອກາດທີ່ມີຄວາມໝາຍສຳຄັນນີ້, ຕາງໜ້າລັດຖະບານ ແລະ ປະຊາຊົນລາວ, ຂ້າພະເຈົ້າຂໍສະແດງຄວາມຂໍຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນໄທ ທີ່ໄດ້ສະໜອງທຶນກູ້ຢືມໃຫ້ແກ່ການກໍ່ສ້າງຂົວມິດຕະພາບແຫ່ງນີ້. ພ້ອມກັນນີ້ກໍຂໍສະແດງຄວາມຂອບໃຈຕໍ່ທຸກພາກສ່ວນທີ່ກ່ຽວຂ້ອງ, ຕະຫຼອດຮອດອຳນາດການປົກຄອງທ້ອງຖິ່ນຂອງລາວ ແລະ ໄທ ທີ່ໄດ້ໃຫ້ການຮ່ວມມືຢ່າງຕັ້ງໜ້າ, ລວມທັງການປະກອບສ່ວນຂອງບໍລິສັດທີ່ປຶກສາ, ບໍລິສັດກໍ່ສ້າງ, ນັກວິສະວະກອນ, ນາຍຊ່າງ, ກຳມະກອນ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງທຸກທ່ານ ທີ່ໄດ້ສຸມສະຕິປັນຍາເຫື່ອແຮງເຂົ້າໃນການກໍ່ສ້າງຂົວມິດຕະພາບແຫ່ງນີ້ ຈົນໄດ້ຮັບຜົນສຳເລັດ ແລະ ສາມາດຈັດພິທີເປີດນຳໃຊ້ຢ່າງເປັນທາງການໃນມື້ນີ້ຢ່າງຈົບງາມ. ຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ-ບຶງການ ພາຍຫຼັງເປີດນຳໃຊ້ແລ້ວ ຈະກາຍເປັນປະຕູເສດຖະກິດທີ່ສຳຄັນ, ຊ່ວຍຫຼຸດໄລຍະທາງ ແລະ ເວລາຂອງການຂົນສົ່ງສິນຄ້າ, ໂດຍສະເພາະແມ່ນການເຊື່ອມໂຍງເສັ້ນທາງຄົມມະນາຄົມຈາກໄທ ຜ່ານລາວໄປສູ່ຫວຽດນາມ ໂດຍໄລຍະທາງພຽງ 150 ກິໂລແມັດ, ນຳໄປສູ່ທ່າເຮືອນ້ຳເລິກຂອງຫວຽດນາມທີ່ຫວຸງອາງ ແລະ ດານັງ. ຂົວມິດຕະພາບລາວ-ໄທແຫ່ງທີ 5 ນີ້ ບໍ່ພຽງແຕ່ເສີມສ້າງສາຍພົວພັນມິດຕະພາບລາວ-ໄທເທົ່ານັ້ນ, ຫາກຍັງເປັນປະຕູສູ່ຫວຽດນາມ ແລະ ພາກໃຕ້ຂອງຈີນ, ເປັນການເສີມສ້າງບົດບາດຂອງພາກພື້ນ ໃນຖານະເປັນເສັ້ນທາງເສດຖະກິດທີ່ສຳຄັນໃນອາຊີຕາເວັນອອກສຽງໃຕ້. ຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ ໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ວາງທິດທາງປະຈຳປີ 2026 ຂຶ້ນຢ່າງເປັນທາງການ ທີ່ຫ້ອງປະຊຸມໃຫຍ່ກອງບັນຊາການປ້ອງກັນເຄື່ອນທີ່ ກະຊວງປ້ອງກັນຄວາມສະຫງົບ. ກອງປະຊຸມໂດຍການເປັນປະທານຂອງພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີປ້ອງກັນຄວາມສະຫງົບ, ປະທານຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ, ທ່ານ ມີນາໄຊ ພິລາວົງ ຫົວໜ້າສູນອິນເຕີເນັດແຫ່ງຊາດ ກະຊວງເຕັກໂນໂລຊີ ແລະ ການສື່ສານ, ທັງເປັນຫົວໜ້າຫ້ອງການກອງເລຂາຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ ໄດ້ສະເໜີຮ່າງສະຫຼຸບການເຄື່ອນໄຫວວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ສະເໜີຮ່າງການປັບປຸງດຳລັດວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ, ເຊິ່ງທ່ານໄດ້ຍົກໃຫ້ເຫັນຜົນສຳເລັດຫຼາຍດ້ານທີ່ຕິດພັນກັບການຄຸ້ມຄອງ, ການພັດທະນາ ແລະ ການນຳໃຊ້ອິນເຕີເນັດ, ເຕັກໂນໂລຊີການສື່ສານຂໍ້ມູນຂ່າວສານ, ການພັດທະນາຂົງເຂດດັ່ງກ່າວ ເຂົ້າໃນການຈັດຕັ້ງປະຕິບັດວຽກງານ, ການດຳເນີນທຸລະກິດ, ການດຳລົງຊີວິດ, ການຕິດຕາມພົວພັນກັບສັງຄົມຕ່າງໆ, ຍິ່ງເຫັນໄດ້ແຈ້ງເຖິງຄວາມສຳເລັດ ແລະ ຄວາມຈຳເປັນຂອງອິນເຕີເນັດ, ຄຽງຄູ່ກັບຜົນປະໂຫຍດອັນມະຫາສານຈາກອິນເຕີເນັດ, ພວກເຮົາກໍເຫັນໄດ້ແຈ້ງເຖິງບັນຫາ ແລະ ສິ່ງທ້າທາຍຕ່າງໆ, ໂດຍສະເພາະແມ່ນການນຳໃຊ້ສື່ສັງຄົມອອນລາຍ ແລະ ການນຳໃຊ້ອິນເຕີເນັດໄປໃນທາງທີ່ບໍ່ດີ, ເຊິ່ງຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ ກໍໄດ້ຊີ້ນຳພາກສ່ວນທີ່ກ່ຽວຂ້ອງ ສຸມໃສ່ຄົ້ນຄວ້າຫາວິທີການແກ້ໄຂດ້ວຍມາດຕະການຕ່າງໆ ເພື່ອແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນ. ໄລຍະຜ່ານມາສາມາດຈຳກັດ ແລະ ມີຜົນສຳເລັດໃນເບື້ອງຕົ້ນທີ່ສຳຄັນ, ບໍ່ວ່າຈະເປັນຂົງເຂດລວມສູນການສື່ສານ, ການກວດກາຄື້ນຄວາມຖີ່ວິທະຍຸສື່ສານ, ການນຳໃຊ້ສັນຍານ, ການນຳໃຊ້ສາຍສົ່ງໂທລະຄົມມະນາຄົມ, ການສຸມໃສ່ຂຶ້ນທະບຽນໝາຍເລກໂທລະສັບ, ການປັບປຸງພື້ນຖານໂຄງລ່າງດິຈິຕອນ, ການຄຸ້ມຄອງຄວາມປອດໄພທາງດ້ານໄຊເບີ, ເນື້ອໃນຂໍ້ມູນຂ່າວສານຜ່ານອິນເຕີເນັດ ແລະ ດ້ານອື່ນໆ. ພ້ອມນັ້ນ, ກອງປະຊຸມຍັງໄດ້ຮັບຟັງການລາຍງານສະພາບການພົ້ນເດັ່ນທີ່ເກີດຂຶ້ນຈາກສື່ສັງຄົມອອນລາຍ, ພ້ອມທັງວິທີແກ້ໄຂບັນຫາຂອງບັນດາກະຊວງ, ອົງການ, ແຂວງ, ນະຄອນຫຼວງ ແລະ ຮ່ວມກັນປະກອບຄຳເຫັນຢ່າງກົງໄປກົງມາ ເພື່ອຕີລາຄາ ແລະ ຖອດຖອນບົດຮຽນຈາກການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ຮ່ວມກັນວາງທິດທາງແຜນການໃນຕໍ່ໜ້າ ເພື່ອເຮັດໃຫ້ວຽກງານການຄຸ້ມຄອງອິນເຕີເນັດພາຍໃນປະເທດມີປະສິດທິພາບ ແລະ ປະສິດທິຜົນດີຂຶ້ນກວ່າເກົ່າ. ໂອກາດນີ້, ພົນເອກ ວິໄລ ຫຼ້າຄຳຟອງ ກໍໄດ້ມີຄຳເຫັນຊີ້ນຳຕໍ່ກັບການສະຫຼຸບວຽກງານ, ທິດທາງແຜນການ ແລະ ຂໍ້ສະເໜີຕ່າງໆ ໃນການຈັດຕັ້ງປະຕິບັດບັນດາວຽກງານໃນຕໍ່ໜ້າ, ໂດຍໄດ້ຕີລາຄາສູງຕໍ່ການຄົ້ນຄວ້າ, ການກຳນົດບັນດາເປົ້າໝາຍທີ່ມີຄວາມສຳຄັນ ແລະ ຈຳເປັນທີ່ຕ້ອງຄຸ້ມຄອງ ແລະ ພັດທະນາວຽກງານອິນເຕີເນັດ, ເຊິ່ງກໍແມ່ນວຽກງານຂອງທຸກໆພາກສ່ວນທີ່ຕ້ອງໄດ້ສົມທົບກັນຢ່າງແໜ້ນແຟ້ນ ແລະ ກົມກຽວ ເພື່ອເຮັດໃຫ້ອິນເຕີເນັດ ແລະ ເຕັກໂນໂລຊີດິຈິຕອນ ສາມາດປະກອບສ່ວນໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ທ່ານຍັງໄດ້ເນັ້ນໜັກໃຫ້ເອົາໃຈໃສ່ບາງບັນຫາ ເປັນຕົ້ນ ການຄົ້ນຄວ້າປັບປຸງພາລະບົດບາດ, ການສ້າງບັນດາຈຸດປະສານງານຢູ່ແຕ່ລະກະຊວງ, ອົງການພັກລັດ ແລະ ບັນດາຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດຂັ້ນແຂວງ, ນະຄອນວຽງຈັນ ແລະ ສອດຄ່ອງກັບສະພາບການຕົວຈິງໃນປັດຈຸບັນ. ເອົາໃຈໃສ່ຄົ້ນຄວ້າ ແລະ ປັບປຸງບັນດານິຕິກຳທີ່ມີແລ້ວ, ນິຕິກຳໃດຄວນໄດ້ປັບປຸງຄືນເພື່ອໃຫ້ສອດຄ່ອງກັບສະພາບການໃນປັດຈຸບັນ. ການເພີ່ມທະວີ ແລະ ປັບປຸງວຽກງານຕິດຕາມ, ກວດກາ ແລະ ຕອບໂຕ້ຫາງສຽງທີ່ບໍ່ດີໃນສັງຄົມໃຫ້ເຂັ້ມແຂງ ແລະ ມີປະສິດທິພາບກວ່າເກົ່າ, ເພີ່ມທະວີການຄຸ້ມຄອງຜູ້ໃຫ້ບໍລິການໂທລະຄົມມະນາຄົມ ແລະ ອິນເຕີເນັດ, ເລັ່ງຈັດຕັ້ງປະຕິບັດການລົງທະບຽນໝາຍເລກໂທລະສັບໃຫ້ສຳເລັດຕາມແຜນການ ແລະ ພັດທະນາຄົມມະນາຄົມ ແລະ ອິນເຕີເນັດ, ຂະຫຍາຍລະບົບໂທລະຄົມມະນາຄົມ ແລະ ອິນເຕີເນັດໄປສູ່ເຂດຫ່າງໄກສອກຫຼີກ, ສາມາດເຂົ້າເຖິງ ແລະ ນຳໃຊ້ອິນເຕີເນັດໄດ້. ໃນປີ 2026 ຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ ຕ້ອງໄດ້ເລັ່ງແກ້ໄຂບັນຫາຫຍໍ້ທໍ້ຜ່ານທາງລະບົບໂທລະຄົມມະນາຄົມ ແລະ ອິນເຕີເນັດ ເຊັ່ນ ອາຊະຍາກຳ ແລະ ການຕົວະຍົວະຫຼອກລວງຜ່ານລະບົບອິນເຕີເນັດ, ຜ່ານແກ້ງຄອລເຊັນເຕີ, ຕິດຕາມກວດກາບັນດາສື່ ແລະ ເວັບໄຊລາມົກອະນາຈານ, ບັນຫາເກມການພະນັນ, ຄາສິໂນອອນລາຍ, ການຄ້າຂາຍຫວຍເຖື່ອນ, ການຄ້າປະເວນີ, ການຄ້າຢາເສບຕິດ ຜ່ານທາງອອນລາຍຕ່າງໆທີ່ຜິດກົດໝາຍ, ເພື່ອເຮັດໃຫ້ສະພາບແວດລ້ອມອິນເຕີເນັດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພວກເຮົາມີຄວາມປອດໄພ. ໃນວັນທີ 25 ທັນວາ 2025 ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ເຜີຍແຜ່ຜົນສຳເລັດ ແລະ ເຊື່ອມຊຶມເອກະສານຂອງກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວ. ການເຜີຍແຜ່ຄັ້ງນີ້ໂດຍສະຫາຍທ່ານນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ກ່າວວ່າ ກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ໄຂຂຶ້ນໃນວັນທີ 25 ກັນຍາ 2025 ພາຍໃຕ້ຄຳຂວັນ ບຸກຄະລາກອນເຂັ້ມແຂງ, ວັດທະນະທຳສີວິໄລ, ການທ່ອງທ່ຽວຍືນຍົງ, ໂດຍກອງປະຊຸມໃຫຍ່ໄດ້ຮັບຮອງເອົາບົດລາຍງານການເມືອງ, ແຜນພັດທະນາວຽກງານວັດທະນະທຳ ແລະ ການທ່ອງທ່ຽວ ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກກະຊວງຊຸດເກົ່າ. ໃນນັ້ນໄດ້ຕີລາຄາດ້ານດີ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ ໃນການນຳພາຊີ້ນຳການຈັດຕັ້ງປະຕິບັດກອງປະຊຸມໃຫຍ່ຄັ້ງທີ 5 ໃນ 5 ປີຜ່ານມາຢ່າງເປັນພື້ນຖານ ແລະ ທ່ວງທ່າຂະຫຍາຍຕົວໃໝ່ໃນຂະແໜງການວັດທະນະທຳ ແລະ ການທ່ອງທ່ຽວໄປຕາມທິດ ແລະ ຈຸດໝາຍທີ່ວາງໄວ້ ແລະ ເປັນເອກະພາບສູງ ຮັບຮອງເອົາທິດທາງ, ຄາດໝາຍສູ້ຊົນ ແລະ ວຽກງານຈຸດສຸມໃນ 5 ປີ ນັບແຕ່ປີ 2026 ຮອດ 2030. ນອກນັ້ນຍັງໄດ້ປ່ອນບັດເລືອກເອົາຄະນະບໍລິຫານງານພັກກະຊວງຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ, ເຊິ່ງມີຜູ້ອອກຮັບສະໝັກເລືອກຕັ້ງ 18 ສະຫາຍ, ຍິງເຈັດສະຫາຍ ແລະ ເລືອກໄດ້ 15 ສະຫາຍ, ຍິງຫ້າສະຫາຍ. ກອງປະຊຸມຄັ້ງປະຖົມມະເລີກໄດ້ຮັບຮອງເອົາຄະນະປະຈຳພັກຫ້າສະຫາຍ, ຍິງສອງສະຫາຍ, ເລຂາ, ຮອງເລຂາຄະນະບໍລິຫານງານພັກກະຊວງ, ປະທານກວດກາ ແລະ ຮອງປະທານກວດກາພັກອີກຈຳນວນໜຶ່ງ. ກອງປະຊຸມໄດ້ໃຊ້ສິດປະຊາທິປະໄຕປ່ອນບັດເລືອກເອົາຜູ້ແທນສົມບູນຫ້າສະຫາຍ ແລະ ສຳຮອງໜຶ່ງສະຫາຍ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງສະແດງເຖິງຄວາມຮັບຜິດຊອບຂອງບັນດາສະຫາຍຄະນະພັກຄະນະນຳແຕ່ລະຂັ້ນ, ພ້ອມທັງການເອົາໃຈໃສ່ຂອງພາກສ່ວນກະກຽມຮັບປະກັນເຮັດໃຫ້ກອງປະຊຸມດຳເນີນໄດ້ດ້ວຍດີ. ບັນຫາສຳຄັນຕົ້ນຕໍແມ່ນສະແດງເຖິງຄວາມຕັ້ງໃຈຮັບຟັງຕໍ່ການສະຫຼຸບຜົນສຳເລັດຂອງກອງປະຊຸມອົງຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວຄັ້ງທີ 6, ມະຕິວ່າດ້ວຍການແບ່ງຄວາມຮັບຜິດຊອບໃຫ້ແກ່ບັນດາສະຫາຍກຳມະການຄະນະພັກກະຊວງ, ດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ເອກະສານອື່ນໆທີ່ສຳຄັນ ແລະ ພ້ອມກັນນຳເອົາເນື້ອໃນຈິດໃຈຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 6 ໄປຄົ້ນຄວ້າ, ເຊື່ອມຊຶມໃຫ້ພະນັກງານ, ສະມາຊິກພັກທີ່ຢູ່ໃນຄວາມຮັບຜິດຊອບຂອງຕົນຢ່າງເລິກເຊິ່ງ, ທົ່ວເຖິງ ແລະ ສາມາດຈັດຕັ້ງຜັນຂະຫຍາຍເຂົ້າໃນໜ້າວຽກງານທີ່ຕົນເອງຮັບຜິດຊອບ ເພື່ອໃຫ້ໄດ້ຮັບຜົນສຳເລັດເປັນໃບໜ້າອັນໃໝ່ ແລະ ຍິ່ງໃຫຍ່ຂຶ້ນກວ່າເກົ່າຕາມລະດັບຄາດໝາຍທີ່ວາງໄວ້. ພະນັກງານອ້ອມຂ້າງຫ້ອງວ່າການສຳນັກງານປະທານປະເທດ ຮັບຟັງປາຖະກະຖາວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃນພິທີ, ສະຫາຍ ອິນທະປັນຍາ ຂຽວວົງພະຈັນ ຮອງເລຂາຄະນະພັກ, ຮອງຫົວໜ້າຫ້ອງວ່າການສຳນັກງານປະທານປະເທດ ໄດ້ຍົກໃຫ້ເຫັນເຖິງມູນເຊື້ອ ແລະ ຄວາມໝາຍສຳຄັນຂອງວັນຊາດ, ເຊິ່ງແມ່ນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດລາວ, ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ ແລະ ໄດ້ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ແມ່ນວັນທີ່ປະເທດລາວມີເອກະລາດຢ່າງສົມບູນ ແລະ ມີອະທິປະໄຕຢ່າງຄົບຖ້ວນ, ມີທີ່ຕັ້ງອັນສົມກຽດ. ຕະຫຼອດໄລຍະ 50 ປີແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໄດ້ມີການປ່ຽນແປງໃໝ່ອັນໃຫຍ່ຫຼວງຮອບດ້ານ, ໂດຍສະເພາະແມ່ນການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ ໄດ້ຮັບການຍົກສູງຂຶ້ນຢ່າງບໍ່ຢຸດຢັ້ງ, ນັ້ນໄດ້ກາຍເປັນພື້ນຖານທີ່ໝັ້ນຄົງທາງດ້ານເສດຖະກິດສັງຄົມ, ການເມືອງ, ການປ້ອງກັນຊາດ, ປ້ອງກັນຄວາມສະຫງົບອັນໜັກແໜ້ນ ແລະ ຮັບປະກັນຄວາມຍືນຍົງຂອງລະບອບໃໝ່. ພວກເຮົາທັງສາມາດຜ່ານຜ່າອຸປະສັກ, ສິ່ງທ້າທາຍ, ທົດສອບນານາປະການ ແລະ ສືບຕໍ່ກ້າວຂຶ້ນຕາມເສັ້ນທາງທີ່ພັກວາງອອກຢ່າງສະຫງ່າງາມ. ພ້ອມນີ້ກໍໄດ້ຍົກໃຫ້ເຫັນເຖິງຊີວິດ ແລະ ການເຄື່ອນໄຫວປະຕິວັດຂອງປະທານໄກສອນ ພົມວິຫານ, ອະດີດຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເຊິ່ງເປັນຜູ້ນຳພາກໍ່ຕັ້ງພັກປະຊາຊົນປະຕິວັດລາວ, ເປັນວີລະບຸລຸດແຫ່ງຊາດລາວ, ເປັນຜູ້ຈັດຕັ້ງນຳພາພາລະກິດປະຕິວັດອັນຍິ່ງໃຫຍ່ຂອງປະເທດຊາດ, ຍາດໄດ້ໄຊຊະນະຢ່າງສະຫງ່າງາມ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ. ພ້ອມນີ້ຍັງໄດ້ຍົກໃຫ້ເຫັນ ຄວາມປີຊາສາມາດໃນການນຳພາຊີ້ນຳພາລະກິດປະຕິວັດຕະຫຼອດຊີວິດຂອງເພິ່ນ ແລະ ຍົກໃຫ້ເຫັນແບບຢ່າງຄຸນສົມບັດສິນທຳປະຕິວັດ ແລະ ແບບແຜນດຳລົງຊີວິດ ເປັນຜູ້ນຳທີ່ເດັດດ່ຽວເດັດຂາດ ແລະ ມີຫົວຄິດປະດິດສ້າງ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບ, ເປັນແວ່ນແຍງອັນໃສແຈ້ງ ແລະ ເປັນແບບຢ່າງອັນປະເສີດເລີດລ້ຳດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ແບບແຜນວິທີເຮັດວຽກ ກໍຄືແບບແຜນການດຳລົງຊີວິດໃຫ້ແກ່ພະນັກງານສະມາຊິກພັກ, ນັກຮົບ ແລະ ປະຊາຊົນລາວບັນດາເຜົ່າໃນທົ່ວປະເທດ. ປະດັບຫຼຽນກາລະນຶກ 50 ປີສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຫຼຽນກາລະນຶກ 70 ປີຂອງແນວລາວສ້າງຊາດ, ເຊິ່ງໄດ້ຈັດຂຶ້ນໃນວັນທີ 25 ທັນວາ 2025. ການປະດັບຫຼຽນກາລະນຶກ 50 ປີສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຫຼຽນກາລະນຶກ 70 ປີຂອງແນວລາວສ້າງຊາດໃຫ້ແກ່ພະນັກງານບຳນານ, ພະນັກງານລັດຖະກອນ, ກຳມະການແນວລາວສ້າງຊາດ ແລະ ຄູ່ຮ່ວມງານຂອງສູນກາງແນວລາວສ້າງຊາດ ເພື່ອສະແດງເຖິງຄວາມຮູ້ບຸນຄຸນຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນອັນໃຫຍ່ຫຼວງ ໃຫ້ແກ່ການຈັດຕັ້ງປະຕິບັດວຽກງານຂອງແນວລາວສ້າງຊາດ, ກໍຄືການປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດມາ. ໃນພິທີ, ສະຫາຍ ສຸລິປັນຍາ ລາດສົມບັດ ຫົວໜ້າກົມຈັດຕັ້ງພະນັກງານສູນກາງແນວລາວສ້າງຊາດ ໄດ້ຂຶ້ນຜ່ານດຳລັດປະທານປະເທດ ແລະ ລາຍຊື່ຜູ້ທີ່ໄດ້ຮັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຈຳນວນ 109 ສະຫາຍ ແລະ ຫຼຽນກາລະນຶກ 70 ປີຂອງແນວລາວສ້າງຊາດ 19 ສະຫາຍ. ໃຫ້ກຽດປະດັບຫຼຽນກາລະນຶກຄັ້ງນີ້ໂດຍສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ. ທ່ານຜູ້ຊົມ, ການຈັດຕັ້ງປະຕິບັດໂຄງການອາຫານທ່ຽງໃນໂຮງຮຽນ ຖືວ່າເປັນພື້ນຖານສຳຄັນໃນການພັດທະນາຊັບພະຍາກອນມະນຸດ ແລະ ຊ່ວຍຍົກລະດັບຄຸນນະພາບການສຶກສາໃຫ້ມີຄວາມຍືນຍົງ. ການຈັດຕັ້ງປະຕິບັດກິດຈະກຳຂອງໂຄງການອາຫານທ່ຽງ, ໂດຍສະເພາະຢູ່ໂຮງຮຽນປະຖົມສົມບູນບ້ານແກ້ງກຸ່ມ ເມືອງໂຂງ ແຂວງຈຳປາສັກ ທີ່ອົງການອາຫານໂລກໄດ້ໃຫ້ການສະໜັບສະໜູນ ແລະ ໄດ້ເລີ່ມຈັດຕັ້ງປະຕິບັດໂຄງການມາແຕ່ປີ 2021 ເປັນຕົ້ນມາ, ເຊິ່ງພາຍໃຕ້ການສະໜັບສະໜູນຂອງໂຄງການອາຫານທ່ຽງໃນໂຮງຮຽນ, ການຈັດຕັ້ງປະຕິບັດໂຮງຮຽນໄດ້ຮັບໂຄສະນາທີ່ດີ, ມີຕໍ່ຮ່າງກາຍ, ເຮັດໃຫ້ເດັກນ້ອຍບໍ່ຂາດການຮຽນ, ບາງໂຮງຮຽນເຮັດໃຫ້ອັດຕາການເຂົ້າຮຽນຂອງເດັກນ້ອຍມີອັດຕາເພີ່ມຂຶ້ນຕາມກ່ອນ. ປັດຈຸບັນພາຍໃນໂຮງຮຽນປະຖົມແກ້ງກຸ່ມເມືອງໂຂງ ມີນັກຮຽນທັງໝົດ 16 ຄົນ, ມີ 55 ກຸ່ມ. ການສຶກສາໄລຍະຜ່ານມາ ໃນງານປີຜ່ານມາເນາະ ທີ່ວ່າມີຄຸນນະພາບດີຂຶ້ນຫຼາຍ ເນື່ອງຈາກວ່າພຽງແຕ່ວ່າມີອາຫານທ່ຽງເຂົ້າມາໃນໂຮງຮຽນນີ້ເນາະ ເຫັນໄດ້ວ່າເດັກນ້ອຍມີຄວາມກະຕືລືລົ້ນເຂົ້າມາຮຽນ ເພາະວ່າເຂົາເຈົ້າມາແລ້ວເຂົາໄດ້ກິນອາຫານ. ທ່ຽງເນາະ ແຕ່ກ່ອນຫັ້ນແມ່ນເດັກນ້ອຍມາຮຽນຕອນເຊົ້າ ແລະ ຕອນແລງ ແລ້ວເມືອກິນເຂົ້າເຮືອນ ແລ້ວລາງເທື່ອກໍບໍ່ມາໂຮງຮຽນເນາະ. ກໍຖືວ່າມີຄວາມສຳຄັນຫຼາຍ. ບັນຫາທີໜຶ່ງກໍແມ່ນວ່າ ການມາຮຽນເນາະ ບໍ່ໄດ້ຂາດ ແລ້ວກໍບໍ່ມີການປະລະເນາະ ໄດ້ມາຄົບເນາະ. ບາງມື້ກໍເລັກໆນ້ອຍໆວ່າຊັ້ນຊະ. ບັດນີ້ ແລ້ວກໍບັນຫາທີສອງກໍແມ່ນການກິນອາຫານເນາະ ເພິ່ນກໍມີຄວາມຮູ້ສຶກພູມໃຈເນາະ ດີໃຈທີ່ສຸດທີ່ວ່າໄດ້ກິນອາຫານ. ສຳລັບການສະໜອງອາຫານທີ່ທາງອົງການອາຫານໂລກໄດ້ຈັດສົ່ງລຳລຽງໃຫ້ແກ່ໂຮງຮຽນປະຖົມສົມບູນບ້ານແກ້ງກຸ່ມ ປະກອບມີ ເຂົ້າເສີມວິຕາມິນ, ປາກະປ໋ອງ ແລະ ນ້ຳມັນພືດ ແລະ ຈັດສົ່ງກ່ອນໄຂສົກຮຽນຂອງທຸກໆປີ. ເຖິງແມ່ນວ່າການຈັດສົ່ງຈະພົບຄວາມຫຍຸ້ງຍາກເລື່ອງຄົມມະນາຄົມກໍຕາມ. ກໍເປັນອີກໜຶ່ງພື້ນທີ່ໃນຈຳນວນທີ່ວ່າໃນກິດຈະກຳຂອງການສະໜອງອາຫານເນາະ ເຊິ່ງວ່າອາຫານຂອງເຮົາຖືກຈັດສົ່ງມາຈາກປະເທດໄທເນາະ ແລ້ວກໍຖືກກັກໄວ້ຢູ່ສາງນະຄອນຫຼວງວຽງຈັນ ແລ້ວສົ່ງຕໍ່ມາທີ່ສາງປາກເຊເນາະ ເຊິ່ງສາງປາກເຊຈະເປັນຈຸດທີ່ກະຈາຍອາຫານໃຫ້ແກ່ໂຮງຮຽນເປົ້າໝາຍ. ເຊິ່ງແນ່ນອນ ຄືພວກເຮົາເຫັນຮັບຮູ້ນຳກັນວ່າເມືອງໂຂງເປັນເມືອງທີ່ເຕັມໄປດ້ວຍເກາະດອນ ເຊິ່ງການຈັດສົ່ງຈະປະກອບດ້ວຍຫຼາຍຮູບແບບ ຄືການຈັດສົ່ງດ້ວຍລົດ ຈາກລົດແລ້ວກໍຕ້ອງມີເຮືອໄປບາງບ້ານເນາະ ເຂດຍາມຝົນທີ່ເຮົາຈະກ່ອນການເປີດຮຽນ ກໍສົ່ງເຄື່ອງໄປ ຈະເປັນລົດຂົນນ້ຳ ຈະນຳໃຊ້ທາງລົດຕອກເນາະ ບາງບ່ອນກໍມີການໃຊ້ເປັນລົດຊິງຕ່າງໆ ເພື່ອໃຫ້ຮັບການອາຫານ ເປັນປະເພດເຂົ້າເສີມວິຕາມິນ ປາກະປ໋ອງ ມັນຄືຈະມາທີ່ຕາມໂຮງຮຽນ ຂອງໄປຕາມສະພາບຕ້ອງການຂອງນັກຮຽນໃນແຕ່ລະສົກຮຽນ. ຊື້ນ້ຳປາເຊໂກ ນ້ຳຈາກໄທສອນປີ ຊື້ໃຈໂດຍທີ່ກົງຫຼາຍ. ໂຄງການອາຫານທ່ຽງໃນໂຮງຮຽນພຽງແຕ່ຊ່ວຍໃຫ້ເດັກນ້ອຍໄດ້ຮັບສານອາຫານ ແຕ່ຍັງຊ່ວຍຫຼຸດຜ່ອນຄ່າໃຊ້ຈ່າຍຂອງຜູ້ປົກຄອງ, ຊ່ວຍໃຫ້ເດັກນ້ອຍມີສະມາທິໃນການຮຽນດີຂຶ້ນ. ການຈັດຕັ້ງປະຕິບັດໂຄງການອາຫານທ່ຽງໃນໂຮງຮຽນ ຖື ເປັນພື້ນຖານສຳຄັນໃນການພັດທະນາຊັບພະຍາກອນມະນຸດ ແລະ ຊ່ວຍຍົກລະດັບຄຸນນະພາບການສຶກສາໃຫ້ມີຄວາມຍືນຍົງ. ໂຄງການດັ່ງກ່າວຈະດຳເນີນໄປຮອດປີ 2030. ທ່ານຜູ້ຊົມ, ການພັດທະນາແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງແບບປະຊາຊົນມີສ່ວນຮ່ວມ ເພື່ອສ້າງລາຍຮັບ ແລະ ຍົກສູງຄຸນນະພາບຊີວິດການເປັນຢູ່ຂອງປະຊາຊົນພາຍໃນເຂດດັ່ງກ່າວ. ທ່ານນາງ ສອນທິດາ ອຸນະພົມ ຜູ້ພັດທະນາສະຖານທີ່ທ່ອງທ່ຽວນ້ຳຕົກຕາດເຍືອງ ໃຫ້ຮູ້ວ່າ ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງມີຫຼາຍກິດຈະກຳທ່ອງທ່ຽວ, ນອກຈາກນ້ຳຕົກທີ່ສວຍງາມ, ຍັງມີທິວທັດທຳມະຊາດ ບວກໃສ່ວັດທະນະທຳທີ່ມີເອກະລັກທ້ອງຖິ່ນ, ໂດຍສະເພາະປະຊາຊົນລາວບັນດາເຜົ່າ ມີຂະບວນການຫ້າວຫັນທີ່ຕິດພັນກັບມູນເຊື້ອທີ່ດຸໝັ່ນໃນການຜະລິດກະສິກຳ, ໃນການດຳລົງຊີວິດ. ສິ່ງເຫຼົ່ານັ້ນຈະເປັນພື້ນຖານສຳຄັນແກ່ການພັດທະນາ ແລະ ຍົກສູງຄຸນນະພາບຊີວິດຂອງປະຊາຊົນໃນເຂດດັ່ງກ່າວ. ເຫັນວ່າປີນີ້ຂະບວນການທີ່ເປັນຕ່ອງໂສ້ຂອງການພັດທະນາການທ່ອງທ່ຽວ, ອັນນີ້ແມ່ນການທ່ອງທ່ຽວຕິດພັນກັບກະສິກຳ, ກະສິກຳຕິດພັນກັບການທ່ອງທ່ຽວ. ນອກຈາກກາເຟແລ້ວ ຍັງມີປູກພືດຜັກປອດສານພິດ. ດຽວນີ້ຍັງມີຫຼາກຫຼາຍຜູ້ປະກອບການເນາະ ປູກໝາກໄມ້ກິນໝາກທີ່ນຳເຂົ້າມາຈາກຕ່າງປະເທດ ແລ້ວມາປູກຢູ່ເມືອງປາກຊ່ອງນີ້ ກາຍເປັນຜະລິດຕະພັນທີ່ສົ່ງອອກ. ຂ້າພະເຈົ້າເວົ້າລວມໃນນີ້ຍ້ອນວ່າ ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງພວກເຮົານີ້ ພວກເຮົາກໍໄດ້ຈັດຕັ້ງກຸ່ມປູກພືດຜັກສະອາດປອດສານພິດບ້ານຫຼັກ 40 ໂດຍທີ່ມີພໍ່ແມ່ປະຊາຊົນທີ່ມີຊາຍແດນຕິດຈອດ ໃນເຂດທີ່ຂ້າພະເຈົ້າເປັນຜູ້ພັດທະນານີ້ ນຳພາເຂົາເຈົ້າປູກກາເຟ, ປູກໝາກໄມ້ກິນໝາກ, ປູກຜັກ ເພື່ອມາສະໜອງໃຫ້ຮ້ານອາຫານຢູ່ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງພວກເຮົາ ເພື່ອສະໜອງໃຫ້ນັກທ່ອງທ່ຽວທີ່ມາທ່ຽວຊົມ. ນອກຈາກນັ້ນ, ການທ່ອງທ່ຽວແບບປະຊາຊົນມີສ່ວນຮ່ວມຢູ່ນ້ຳຕົກຕາດເຍືອງ ຍັງຊ່ວຍປູກຈິດສຳນຶກໃຫ້ທຸກຄົນທີ່ມາທ່ຽວຊົມສະຖານທີ່ທ່ອງທ່ຽວດັ່ງກ່າວ ເຫັນຄຸນຄ່າຂອງຊັບພະຍາກອນທຳມະຊາດ ແລະ ວັດທະນະທຳດັ້ງເດີມ, ພ້ອມທັງສົ່ງເສີມການທ່ອງທ່ຽວແບບຍືນຍົງ ຄວບຄູ່ໄປກັບການອະນຸລັກຮັກສາທຳມະຊາດ. ແຕ່ມາເຫັນຢູ່ບ້ານເຮົານີ້ ໜຶ່ງ ມີຄວາມແຕກຕ່າງ, ມາເຫັນພໍ່ແມ່ປະຊາຊົນຜູ້ຕ່ຳຫູກເປັນ ກໍຖືວ່າເຮັດອາຊີບຕ່ຳຫູກ, ຕ່ຳກີ່ແອວເປັນກໍຕ່ຳກີ່ແອວ, ຜູ້ຈັກສານກໍຈັກສານ, ຜູ້ແກະສະຫຼັກກໍແກະສະຫຼັກ, ແລະ ລູກຫຼານຢູ່ກັບບ້ານນີ້ ຜູ້ເສຍຫຍ້າໄດ້ກໍໄປເຮັດຕາມຂະບວນການຂອງຕົນເອງ, ຜູ້ໃດມີພອນສະຫວັນທີ່ພວກເຮົາເອົາມາຝຶກມາສອນ ກໍກ້າວມາເຖິງການປຸງແຕ່ງອາຫານ, ການບໍລິການໃຫ້ນັກທ່ອງທ່ຽວ. ອັນນີ້ກໍແມ່ນສີສັນໜຶ່ງ, ກິດຈະກຳໜຶ່ງ ຕິດພັນກັບຂົງເຂດການບໍລິການການທ່ອງທ່ຽວ, ແລ້ວສຳຄັນແມ່ນໝາກຫົວໃຈຫຼັກ. ມາທ່ຽວນ້ຳຕົກງາມ, ທຳມະຊາດດີ, ການບໍລິການດີ, ອາຫານການກິນປອດສານພິດລະ ແລະ ຍັງມາເຫັນວິຖີຊີວິດການດຳລົງຊີວິດຂອງພໍ່ແມ່ປະຊາຊົນຢູ່ນີ້. ອັນນີ້ຖືວ່າຂ້າພະເຈົ້າຄິດວ່າເປັນຄວາມຊົງຈຳໜຶ່ງທີ່ນັກທ່ອງທ່ຽວມາແລ້ວຢາກກັບມາອີກ. ນ້ຳຕົກຕາດເຍືອງຕັ້ງຢູ່ບ້ານຫຼັກ 40 ເມືອງປາກຊ່ອງ, ຫ່າງຈາກເທດສະບານແຂວງ 40 ກິໂລແມັດ. ການພັດທະນານ້ຳຕົກຕາດເຍືອງ ໄດ້ອາໄສການມີສ່ວນຮ່ວມຢ່າງເຂັ້ມແຂງຂອງປະຊາຊົນທ້ອງຖິ່ນ, ທັງໃນດ້ານການບໍລິຫານຈັດການ, ການຮັກສາສິ່ງແວດລ້ອມ, ການໃຫ້ບໍລິການນຳທ່ຽວ, ການຈັດຈຳໜ່າຍຜະລິດຕະພັນພື້ນເມືອງ ແລະ ອາຫານພື້ນເມືອງ ເພື່ອຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ດັ່ງນັ້ນ, ນ້ຳຕົກຕາດເຍືອງ ບໍ່ພຽງແຕ່ເປັນແຫຼ່ງທ່ອງທ່ຽວທີ່ດຶງດູດນັກທ່ອງທ່ຽວເທົ່ານັ້ນ, ແຕ່ຍັງເປັນຕົວຢ່າງຂອງການນຳພາການທ່ອງທ່ຽວໄປສູ່ການພັດທະນາຊຸມຊົນຢ່າງເປັນຮູບປະທຳ. ຈາກນີ້ໄປຕິດຕາມສະຖານະການຂ່າວ.